ອກະສານລົດຂ້າມໄປຝັ່ງໄທຕ້ອງມີຫຍັງແດ່ ປະໄປເບິ່ງກັນ. ສຳລັບໃຜທີ່ວ່າຈະມາເຮັດເອກະສານລົດ ຫຼືວ່າປຶ້ມເຫຼືອງແບບຊີ້ເນາະ ເຂົ້າມາທາງດ້ານໃນແລ້ວ ແລ້ວກະຖາມປ້ອມຍາມຕື່ມກໍໄດ້ ຫຼືວ່າໄປເຮັດເອງເນາະ. ບໍລິການປຶ້ມຜ່ານແດນລົດ ໃບອະນຸຍາດລົດ ຫ້ອງເບີ 2 ເຂົ້າໄປທາງດ້ານໃນນີ້ ກັອບປີ້ເອກະສານເນາະ ເປັນໃບຂັບຂີ່ອີ່ຫຍັງ. ຄັນຫາກວ່າເຮົາກັອບປີ້ມາແລ້ວກໍບໍ່ຕ້ອງກັອບກໍໄດ້. ດຽວນ້ອງຂໍຖາມແດ່ ຄັນຫາກວ່າເຮົາຕໍ່ປຶ້ມເດ ເທົ່າໃດ? ຈ້ຳຕໍ່ກໍໄດ້. ອໍ ຈ້ຳຕໍ່ຊິເປັນ 100,000 ກີບເນາະ. ນີ້ ຮຽບຮ້ອຍ ໄດ້ມາແລ້ວປຶ້ມເຫຼືອງ. ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດ. ມື້ນີ້ນ້ອງກໍພາມາທີ່ພະແນກໂຍທາທິການ ແລ້ວກໍຂົນສົ່ງເນາະ ເປັນບ່ອນເຮັດເອກະສານລົດເນາະ ທີ່ວ່າຈະຂ້າມອອກໄປທາງຝັ່ງໄທ ຫຼືວ່າຂີ່ໄປປະເທດອື່ນໆໄດ້ເນາະ. ນີ້ກໍເປັນປຶ້ມເຫຼືອງເນາະ ຄືປຶ້ມອັນນີ້ນີ້ຄົບ 3 ປີເນາະພີ່ນ້ອງ ມັນໝົດລະ ເຮັດຕັ້ງແຕ່ປີ 2023 ເດືອນ 1 ຕອນນີ້ກໍໝົດແລ້ວເນາະ. ເຮົາກໍຈະມາປ່ຽນປຶ້ມຫົວໃໝ່ເນາະ ແລ້ວກໍຈະເຂົ້າໄປເຮັດປະກອບເອກະສານຢູ່ທາງດ້ານໃນເນາະ. ຊຶ່ງການທີ່ວ່າຈະມາເຮັດປຶ້ມໃໝ່ ຫຼືວ່າຕໍ່ປຶ້ມເນາະ ທີ່ສຳຄັນທີ່ຂາດບໍ່ໄດ້ກໍຄືໃບຂັບຂີ່ ແລ້ວກະໜັງສືລົດ ເອກະສານລົດເນາະພີ່ນ້ອງ ກໍຈະມີເປັນເຈ້ຍສອງຢ່າງນີ້ ຢ່າລືມຂາດ. ແລ້ວກໍເຂົ້າໄປທາງດ້ານໃນເນາະ. ປະ ບໍ່ເວົ້າຫຼາຍຢ່າງ ດຽວພາເຂົ້າໄປເບິ່ງທາງໃນດີກວ່າ. ມື້ນີ້ນີ້ກະຮູ້ສຶກວ່າໜ້າບວມໆບໍ່ພີ່ນ້ອງ ໜ້າບວມໂຕບວມເນາະ. ໄປກວດມາແລ້ວພີ່ນ້ອງ ໄດ້ຢາແກ້ແພ້ມາ ພໍດີວ່າເປັນພູມແພ້ຕິບໍ່ພີ່ນ້ອງເອີຍ. ຕື່ນຂຶ້ນມາແລ້ວຕົກໃຈ ຕາຕູບຕາໂປເລີຍ ແລ້ວກະແບບເປັນຜື່ນຄັນຕາມແຂນເນາະ ກໍໄດ້ໄປເຈາະເລືອດມາ ເລືອດກະດຳໆເລີຍ. ນີ້ແຂນຕອນນີ້ເປັນຄືແບບໜັງໄກ່ເລີຍ ເປັນຄືໜັງໄກ່ເລີຍ ເປັນຕຸ່ມໆ. ອ່ະ ມາເຂົ້າເລື່ອງເຮົາຕໍ່ປະ ດຽວເຮົາມາເຮັດເອກະສານດີກວ່າເນາະ. ດຽວຈັກໜ່ອຍເຮົາຊິບໍ່ໄດ້ຂ້າມໄປທ່ຽວທາງຝັ່ງໄທອີກ. ພໍດີວ່າມື້ກັບຈາກນະຄອນພະນົມເນາະ ມື້ນັ້ນກໍເປັນມື້ສຸດທ້າຍຂອງເອກະສານລົດເລີຍເນາະ. ເຂົ້າໄປຂ້າງໃນກໍຈະເຈີປ້ອມຍາມແບບນີ້ ແລ້ວເຮົາກໍເຂົ້າໄປທາງດ້ານໃນເລີຍເນາະ ຍ່າງເຂົ້າໄປດ້ານໃນເລີຍ. ຢູ່ໃນນີ້ເພິ່ນອາດຈະບໍ່ໃຫ້ຖ່າຍເດີພີ່ນ້ອງເດີ. ເປັນບ່ອນຮັບລາຊະການເນາະ ເຂົ້າມາໃນຫ້ອງລາຫ້ອງການກະຊວງອີ່ຫຍັງຕ່າງໆເນາະ. ນີ້ໃສ່ຜ້າສິ້ນເດີ ນີ້ໃສ່ຜ້າສິ້ນເນາະ. ເຖິງເຮົາຊິນຸ່ງໂສ້ງຂາຍາວອີ່ຫຍັງກໍຢ່າ ແຕ່ແນະນຳໃຫ້ໃສ່ຜ້າສິ້ນມາ. ນ້ອງເອງກໍໃສ່ເປັນຜ້າສິ້ນມາເນາະ. ສຳລັບໃຜທີ່ວ່າຈະມາເຮັດເອກະສານລົດ ຫຼືວ່າປຶ້ມເຫຼືອງແບບຊີ້ເນາະ ເຂົ້າມາທາງດ້ານໃນແລ້ວ ແລ້ວກະຖາມປ້ອມຍາມຕື່ມກໍໄດ້ ຫຼືວ່າໄປເຮັດເອງເນາະ. ນີ້ ໄປກັອບເອກະສານ ແລ້ວກະເຂົ້າໄປຫ້ອງເບີ 2 ເລີຍເນາະ. ອັນນີ້ນີ້ນ້ອງກະໄດ້ມາຍື່ນເອກະສານໄວ້ຕັ້ງແຕ່ມື້ວານນີ້ ກະໄດ້ບິນມາແລ້ວເນາະ. ເພິ່ນນັດ 10 ໂມງເຊົ້າ. ນ້ອງເອົາດ່ວນເນາະ ກໍຄືມື້ໜຶ່ງ ຄັນຫາກວ່າໃຜມາຕອນເຊົ້າ ຕອນແລງນີ້ກໍໄດ້ລະ ຫຼືວ່າໃຜມາຕອນແລງກໍເປັນມື້ອື່ນຕອນເຊົ້າກໍໄດ້ເນາະ. ໃນລາຄານີ້ກໍປະມານ 200,000 ກີບ ເອົາດ່ວນມື້ໜຶ່ງເນາະ. ແຕ່ຄັນຫາກວ່າເອົາຕາມຄິວ 5 ມື້ ນີ້ 5 ມື້ໄດ້ຊີ້ນີ້ກໍ 100,000 ກີບເນາະ. ແລ້ວຕອນນີ້ກໍໄດ້ບັດຄິວມາແລ້ວ ດຽວເຮົາຈະໄປທາງດ້ານໃນເພື່ອໄປເອົາປຶ້ມກັນເລີຍດີກວ່າ. ໄປ ບໍລິການປຶ້ມຜ່ານແດນລົດ ໃບອະນຸຍາດລົດ ຫ້ອງເບີ 2 ເຂົ້າໄປທາງດ້ານໃນນີ້ ກັອບປີ້ເອກະສານເນາະ ເປັນໃບຂັບຂີ່ອີ່ຫຍັງ. ຄັນຫາກວ່າເຮົາກັອບປີ້ມາແລ້ວກໍບໍ່ຕ້ອງກັອບກໍໄດ້. ດຽວນ້ອງຂໍຖາມແດ່ ຄັນຫາກວ່າເຮົາຕໍ່ປຶ້ມເດ ເທົ່າໃດ? ຈ້ຳຕໍ່ກໍໄດ້. ອໍ ຈ້ຳຕໍ່ຊິເປັນ 100,000 ກີບເນາະ. ນີ້ ຮຽບຮ້ອຍ ໄດ້ມາແລ້ວປຶ້ມເຫຼືອງ. ຖືວ່າໄວໄດ໋ພີ່ນ້ອງ ແລ້ວກໍບໍ່ໄດ້ຍາກ ຂີ່ເຂົ້າມາກັອບເອກະສານ ແລ້ວກໍເຂົ້າມາຫ້ອງເບີ 2 ແລ້ວເພິ່ນກໍເອົາບັດຄິວໃຫ້ເລີຍ ແລ້ວກໍອອກເມືອໄດ້ເລີຍ. ຮອດມື້ມາກໍແຄ່ເອົາບັດຄິວມາ ແລ້ວກໍມາຮັບແບບນີ້ຮຽບຮ້ອຍ. ເຮັດງ່າຍໆເນາະ ໃຜສະດວກ ຫຼືວ່າໃຜບໍ່ສະດວກເຮັດເອງກໍຈະມີນາຍໜ້າຮັບເຮັດເນາະພີ່ນ້ອງເນາະ ຫຼືວ່າຈ້າງນ້ອງກໍໄດ້ເດີ ດຽວນ້ອງຮັບເຮັດ ບວກເພີ່ມຫົວລະແສນ ໄດ້ບໍ່ພີ່ນ້ອງ? ພໍຫາເງິນໄປຊັອບປິງຢູ່ໄທ. ຕອນນີ້ປຶ້ມເຫຼືອງກໍຜ່ານຮຽບຮ້ອຍແລ້ວ. ທຳອິດນ້ອງກໍວ່ານ້ອງຊິເອົາທຳມະດາບໍ່ 5 ມື້ ໂອ້ ຕາເດຍ ຈັ່ງໃດຟ້າວໄດ້ໃຊ້ ກໍເລີຍວ່າເອົາດ່ວນໄວ້ກ່ອນເລີຍຊະ ເພາະວ່າເນາະ ບາງເທື່ອແບບອາລົມດີຖືກເລກ ແມ່ເອົາເງິນໃຫ້ຊິໄປທ່ຽວ. ປະ ດຽວເຮົາອອກໄປທາງດ້ານນອກຕໍ່. ມື້ນີ້ກໍຊິສະຫຼອງປຶ້ມເຫຼືອງຫົວໃໝ່ເນາະ ຊິພາອີ່ແມ່ໄປລ້ຽງປີ້ງປາ ໄປລ້ຽງພັນປາເນາະພີ່ນ້ອງເນາະ. ນີ້ ສະຖານທີ່ນີ້ເລີຍເດີ ຢູ່ຕໍ່ໜ້າໂຮງໝໍມະໂຫສົດເລີຍເນາະ ຕໍ່ໜ້າໂຮງໝໍມະໂຫສົດເລີຍ ໃກ້ໆກັບພາກຊັນ ໃກ້ໆກັບແຄມຂອງ. ຂຶ້ນລົດກ່ອນ. ມາແລ້ວແມ່ ມາເອົາພັນປາທີ່ສັ່ງໄວ້. ໂຕໜຶ່ງນີ້ປະມານຈັກຂີດຈັກໂລນີ້ແມ່? ມັນແມ່ນໂລເຄິ່ງພຸ້ນນະ ເນາະ ໂຕບັກໃຫຍ່ເລີຍ. ຊຸດໜຶ່ງເທົ່າໃດໂຕນີ້? ໂຕນີ້ 200,000. ພິເສດໃຫ້ເລີຍນີ້ 200,000 ນະ. ແມ່ນບໍ່? 210,000. ໂອ້ ຂອບໃຈເດີ. ກິນພັນປາຮ້ານໃດກໍບໍ່ແຊບເທົ່າຮ້ານນີ້ ດົງນາໂຊກ ຮ່ອມ 8. ໂດຍ ມາຊື້ຊ່ອຍເດີ. ມີຫຍັງປາເຜົາ? ໄດ້ຊຸດພັນນຳບໍ່? ທຽມໝູໄດ້ບໍ່ຊື້ເພີ່ມບໍ່ລູກ? ໄດ້ແລ້ວແມ່. ມາ ມີຜັກ ມີປາ ມີເຄື່ອງພັນເນາະ. ໂດຍ ຄົບຊຸດເລີຍ. ຄົບຊຸດເລີຍ. ໂດຍ ອ້າວ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ທາງໜ້າແມ່ນລໍ້ຫຍັງເນາະ? ລໍ້ກະແລັມບໍ່? ລໍ້ບັກສົ້ມນີ້. ກິກກີ້ ທີ່ມັນເປັນຕາແພງ. ພີ່ນ້ອງເຫັນເຮືອນຕິດແຄມທາງບໍ່? ນີ້ເລີຍເນາະ ເຮືອນຕິດແຄມທາງຂອງແທ້. ຕອນນີ້ກໍມາຮອດບ້ານແລ້ວພີ່ນ້ອງ. ນີ້ ໝູ່ບ້ານອາລົມດີເນາະ ຢູ່ບ້ານນ້ອງມີວິທະຍຸສ່ວນໂຕ. ສຽງລຳໂພງຢາກແຕກໜ້ອຍໜຶ່ງເດີ. ໂອ້ ໄກ່ຫຼາຍແທ້ ໄກ່ປາລະມີຫຼາຍແທ້. ຢາກກິນຕົ້ມໄກ່ລາດ ຕົ້ມໄກ່ຕີເດ້. ເອົາພັນປາມາແລກໄກ່ຕີໄດ້ບໍ່? ເອົາໝາກມ່ວງໄປກ່ອນ. ໝາກມ່ວງກຳລັງອອກດອກເລີຍ ໝາກມ່ວງແກ້ວເລີຍນີ້ ເວລາສຸກມັນນະໂຄດແຊບເລີຍ. ຊິໄດ້ກິນມັນປະມານເດືອນ 3 ເດືອນ 4 ປະມານເດືອນ 3 2 ເດືອນກໍໜ້າຈະໄດ້ກິນລະ ເພາະວ່າແຕ່ລະປີໄດ້ກິນປະມານເດືອນ 3. ຈ່ອຍແທ້ໂຕນີ້ ຮະ ຕົ້ມ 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 ເປັນຫຍັງຄືເອົາມັນມາອາບແດດໄວ້ໂຈ? ມັນໄດ້ວິຕາມິນ. ໂຕຫີນຢູ່ນີ້ໄປໃສລະ? ແມ່ຍັງເຂົ້າໄປໃນ. ອໍ ມາ ດຽວພາມາຣີວິວລົດກ່ອນ. ລົດໄຟຟ້າ ລົດໄຟຟ້າຢູ່ລາວຈະບໍ່ມີປ້າຍທະບຽນລົດເດີ. ຊິ່ງໄດ້ເນາະ ແຮງປະມານ 60. ຄັນນີ້ຈັກລ້ານເກາະ? 14. ປະມານ 20,000 ບາດ. ແພງ ເສຍດາຍເງິນເດ ຊື້ມາກໍບໍ່ຂີ່. ແມ່ກິນໃສແມ່? ແມ່ຄືບໍ່ໂຕຫີນໄວ້ນີ້ຄືເກົ່າຄັກ ບັນຍາກາດດີ. ມື້ນີ້ວ່າຊິໃຫ້ແມ່ລ້ຽງພັນປາວ່າຊັ້ນ ແມ່ບອກວ່າ ໄປກົດເງິນໄປລູກ ເຮົາກໍລົງໄປກົດເງິນບັກຄັກໆ ຮູ້ບໍ່ເກີດຫຍັງຂຶ້ນ? ເງິນຂອງທ່ານບໍ່ພຽງພໍ. ບໍ່ໄດ້ຕູດແມ່ຊ້ຳ. ມາເດີພີ່ນ້ອງເດີ ຈັ່ງໃດມາກິນພັນປານຳກັນເນາະ. ຊຸດ 200,000 ກີບ ຖືກຫຼືແພງພີ່ນ້ອງວ່າ? ປາດ ພີ່ນ້ອງ ຜັກໄດ້ບັກຫຼາຍໆເລີຍເນາະ. ພັນປາຢູ່ລາວເຮົາກໍແບບຜັກກໍຈະໄດ້ຫຼາຍໜ້ອຍໜຶ່ງເດີພີ່ນ້ອງເດີ. ນີ້ ຊຸດ 200,000 ປະມານ 300 ບາດແມ່ນບໍ່ພີ່ນ້ອງ? ນີ້ ເຂົ້າປຸ້ນກໍໄດ້ບັກຫຼາຍ. ອັນນີ້ເຄື່ອງພັນ ເຄື່ອງຊອຍ ເຂົາເຈົ້າເຮັດແບບງານດີເລີຍໄດ໋ນີ້. ຂີງຂ່າກັບໃໝ່ໆ ຫົວສີໄຄກັບໃໝ່ໆ ເອົາໂຕອ່ອນໆເລີຍນີ້. ໂອ້ຍ ມັນ ປາກັບປາໃໝ່ໆ ຍັດຫົວສີໄຄນຳ ເກືອ ໂພະໆ ສ່ຳນີ້ເນາະ. ແຕ່ນ້ອງເຫັນຢູ່ໄທຫັ້ນແມ່ນ ເຂົາເຈົ້າໂພະເກືອຫຼາຍໆ ບໍ່ ແລ້ວຮື້ອອກມາແລ້ວແບບເປັນແຜ່ນເລີຍ. ອັນນີ້ເຂົາເຈົ້າໃສ່ເກືອໜ້ອຍແດ່ ມັນກໍເລີຍແບບຢາກຕິດໆໜັງແດ່ໜ້ອຍໜຶ່ງ. ໂຕລະໂລເຄິ່ງພີ່ນ້ອງເອີຍ. ແຕ່ວ່າຮ້ານນີ້ເພິ່ນຈະບໍ່ມີໜ້າຮ້ານໃຫ້ນັ່ງກິນເນາະ ມີແຕ່ຊື້ກັບບ້ານ. ປາກໍເອົາລົງແບບປາກະຊັງລົງມາເອງເລີຍ ແລ້ວກໍປີ້ງເອງໃໝ່ໆ ຂາຍຢູ່ບ້ານເນາະ ກໍເລີຍຂາຍໄດ້. ແຕ່ຄັນໄປຊື້ຢູ່ຕະຫຼາດ ຕົ້ນທຶນກໍຈະສູງຂຶ້ນເນາະ ເຄື່ອງອາດຈະບໍ່ໄດ້ຫຼາຍແບບນີ້. ມາພີ່ນ້ອງ ມາເລີ່ມພັນປາກັນເລີຍດີກວ່າເນາະ. ມີຜັກຫຍັງແດ່ເນາະ? ອັນນີ້ແມ່ນບ້ານທຸກຄົນເອີ້ນຜັກຫຍັງ? ບ້ານນ້ອງເອີ້ນໃບແມງແຄງ. ໃສ່ໃບແມງແຄງ ໃສ່ສະຫຼັດ ກະຫຼ່ຳກະກອບດີ ໃສ່ທຸກຜັກເລີຍເນາະ. ທຳມະດາແບບເອົາໃບໃດໃບໜຶ່ງແລ້ວກະແລ້ວ ແຕ່ວ່າມີຫຼາຍເຮົາກະໃສ່ຫຼາຍເດ້. ຫອມປ້ອມ ຜັກຫຼາຍຄັກ ໃບຜັກຂະແຍງ ຫອມລາບ. ອັນນີ້ແມ່ນໃບອີ່ຫຍັງອັນນີ້? ແມ່ ອັນນີ້ເຂົາເອີ້ນຜັກຫຍັງແມ່? ຜັກແພວ ຜັກແພວ ໃສ່ຊົ່ວໄກ່ກະແຊບ. ອັນນີ້ຜັກຊີ. ໂອ້ ຄາວທອງ ຜັກຄາວທອງຂອງໂປດ ຄາວທອງ ແລ້ວກະຜັກບົວລະພາ ແລ້ວກະຫອມເປ ຜັກໃບເລື່ອຍ. ປາໂທ້ ໃສ່ແຕ່ຜັກຊີ້ກະເຕັມລະ. ຂອງປ້ອມລູກໃສ່ແລ້ວນະ ແລ້ວກໍຕາມດ້ວຍເຂົ້າປຸ້ນ ຂະໜົມຈີນເນາະ ແລ້ວກໍເຄື່ອງພັນເປັນສະໝຸນໄພ ຫຼາຍແຮງ. ມາ ຖົ່ວດິນ ແລ້ວອີ່ຫຍັງອີກ ອັນນີ້ເຮົາ ຫົວສີໄຄ ຂ່າ ຂີງ ໝາກມ່ວງ ກະທຽມ ບັກເຂືອ ບັກຖົ່ວ ບັກເຜັດ ບັກເລັ່ນ ມັກອັນໃດກໍໃສ່ເນາະ ໃສ່ແຕ່ອັນນີ້ ໃສ່ແຕ່ນີ້ກໍຫຼາຍລະນະ. ໂອ້ຍ ພື້ນທ້ອງພຸ້ນນະ ຈອງ ຈອງພື້ນທ້ອງເດີ ແມ່ພັນເອົາເດີແມ່ເດີ. ມັກແທ້ໆເດ້ ອັນໂຕມັນໆນີ້ນະ. ແຈ່ວກະນີ້ໆ ພີ່ນ້ອງ ອັນນີ້ເປັນແຈ່ວນ້ຳປາແດກເດ້ພີ່ນ້ອງເດ້ ອອກຫວານໆ ຫອມໆ ນີ້ນະ. ແຕ່ວ່ານ້ອງຊິບໍ່ໃສ່ເດີ ເພາະວ່າເປັນພູມແພ້ຢູ່ ຢ້ານມັນຜິດ ກິນພຽວໆເລີຍ. ຈ້ຳນ້ຳປາເດ້ເນາະ. ນີ້ມາພີ່ນ້ອງ ກິນພັນປານຳກັນ. ຊ່ວງນີ້ກຽມເລືອກຕັ້ງພີ່ນ້ອງ ທາງບ້ານຂອງທຸກຄົນໄດ້ເລືອກຕັ້ງແລ້ວບໍ່? ອັນນີ້ກໍແບບເພິ່ນລົນນະລົງໃຫ້ແບບໄປເລືອກຕັ້ງ. ມາ ດຽວຕາກ້ອງເຮົາຊິກິນໄດ້ປານໃດພີ່ນ້ອງ ມາເດີ ກິນນຳກັນ. ເປັນໃດ ມາຊິມໄໝ? ເອົາພັນປາມາແລກໄກ່ເດີ. ບໍ່ໄດ້ ບໍ່ໄດ້. ເປັນຫຍັງບໍ່ໄດ້? ໃຫ້ມັນໄດ້ເກີດກ່ອນ. ແຊບບໍ່ແມ່? ຍຳມີບໍ່? ເພິ່ນບໍ່ລົມເນາະ ເພິ່ນເຂີນກ້ອງ ຖ່າຍຄົນຫຼໍ່ພີ່ດອກ. ຕອນນີ້ກໍອີ່ມຂະໜາດເລີຍ. ດຽວຊິໄດ້ຂໍຕົວກັບບ້ານກ່ອນເນາະພີ່ນ້ອງ. ມື້ນີ້ຮູ້ສຶກວ່າຢາກນອນ ຢາກນອນລະ. ທາງຫຼັງນີ້ກໍຮູບນ້ອງນີ້ ສະໄໝຖ່າຍປະຕິທິນ ETL 2000 ເທົ່າໃດບຸ ບໍ່ຈື່ລະ. ຮູບເຕັມເຮືອນເລີຍ ຍັງບໍ່ທັນໄດ້ເກັບໄປ. ບາຍບາຍທຸກຄົນ ແລ້ວພົບກັນໃໝ່. ດຽວມື້ໜ້າຊິພາໄປທ່ຽວຫຼວງພະບາງເດີພີ່ນ້ອງເດີ. ຊ່ວງນີ້ກໍແບບຄົນໄປທ່ຽວຫຼວງພະບາງຫຼາຍໃດ໋ ໄປທ່ຽວນຳກັນເນາະ. ບາຍບາຍ. ຮອດເຮືອນບໍ່ເນາະ ຄືຊິຢາກຫຼັບແທ້ວະ. ຄັນຊິນອນລະຢ້ານມັນຍາວຫັ້ນນະ. ບາຍບາຍ.